ໃນຕອນບ່າຍວັນທີ 15 ມິຖຸນາ 2026 ຢູ່ທີ່ຫ້ອງປະຊຸມຫ້ອງວ່າການແຂວງ, ຄະນະປະຈຳສະພາປະຊາຊົນແຂວງບໍລິຄຳໄຊໄດ້ຈັດພິທີປະກາດແຕ່ງຕັ້ງຫົວໜ້າ, ຮອງຫົວໜ້າຄະນະສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງຢ່າງເປັນທາງການ, ພາຍໃຕ້ການເປັນປະທານຂອງທ່ານ ສອນທະນູ ທຳມະວົງ ເລຂາພັກແຂວງ, ປະທານສະພາປະຊາຊົນແຂວງ, ມີບັນດາຄະນະສະມາຊິກສະພາປະຊາຊົນແຂວງ, ຕາງໜ້າພະແນກການກົມກອງ, ພະນັກງານຫຼັກແຫຼ່ງຂັ້ນແຂວງເມືອງເຂົ້າຮ່ວມ. ໃນພິທີ ທ່ານນາງ ຂັນທອງ ພັນທະຈັກ ກຳມະການພັກແຂວງ, ຫົວໜ້າຫ້ອງວ່າການສະພາປະຊາຊົນແຂວງ ໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳສະພາປະຊາຊົນແຂວງ ວ່າດ້ວຍການແຕ່ງຕັ້ງຫົວໜ້າ ແລະ ຮອງຫົວໜ້າຄະນະສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງເຈັດເມືອງ. ໃນນີ້ ເຂດເລືອກຕັ້ງເມືອງປາກຊັນ ຕົກລົງແຕ່ງຕັ້ງທ່ານ ແສງອະລຸນ ແສງອະພອນ ເປັນຫົວໜ້າຄະນະສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງປາກຊັນ, ແຕ່ງຕັ້ງທ່ານ ບຸນມີ ເພັງສະຫວັນ ເປັນຮອງເຂດເລືອກຕັ້ງເມືອງບໍລິຄັນ, ແຕ່ງຕັ້ງທ່ານ ສົມໃຈ ແກ້ວສຸວັນ ເປັນຫົວໜ້າຄະນະສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງບໍລິຄັນ, ແຕ່ງຕັ້ງທ່ານ ແສງສະໄໝ ພາໄຊວໍລະວົງ ເປັນຮອງ. ເຂດເລືອກຕັ້ງເມືອງທ່າພະບາດ ແຕ່ງຕັ້ງທ່ານ ອຸດອນ ສອນສຸລິນ ເປັນຫົວໜ້າຄະນະສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງທ່າພະບາດ, ແຕ່ງຕັ້ງທ່ານ ບຸດສະດີ ແສງມະນີວົງ ເປັນຮອງ. ເຂດເລືອກຕັ້ງເມືອງປາກກະດິງ ແຕ່ງຕັ້ງທ່ານ ບຸນຄົບ ຈັນທະວົງ ເປັນຫົວໜ້າຄະນະສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງປາກກະດິງ, ແຕ່ງຕັ້ງທ່ານ ຖາວອນ ປະທຸມມະວັນ ເປັນຮອງ. ເຂດເລືອກຕັ້ງເມືອງຄຳເກີດ ແຕ່ງຕັ້ງທ່ານ ກີ່ ຊົງລະຫວ່າງ ເປັນຫົວໜ້າຄະນະສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງຄຳເກີດ, ແຕ່ງຕັ້ງທ່ານ ກິ່ງ ວັນນະລາດ ເປັນຮອງ. ເຂດເລືອກຕັ້ງເມືອງວຽງທອງ ແຕ່ງຕັ້ງທ່ານ ອາລຸນສັກ ປະທຳມະວົງ ເປັນຫົວໜ້າຄະນະສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງວຽງທອງ, ແຕ່ງຕັ້ງທ່ານ ເຂນພອນ ໄຊຍະຈັກ ເປັນຮອງ. ເຂດເລືອກຕັ້ງເມືອງໄຊຈຳພອນ ແຕ່ງຕັ້ງທ່ານ ໄກສອນ ຈັນສີນາ ເປັນຫົວໜ້າຄະນະສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງໄຊຈຳພອນ, ແຕ່ງຕັ້ງທ່ານນາງ ສີລະວັນ ແສງໄມພອນ ເປັນຮອງ. ຈຸດປະສົງໃນການປະກາດແຕ່ງຕັ້ງຫົວໜ້າ ແລະ ຮອງຫົວໜ້າຄະນະສະມາຊິກສະພາປະຊາຊົນແຂວງ ປະຈຳເຈັດເມືອງໃນຄັ້ງນີ້ ກໍເພື່ອຮັບປະກັນໃຫ້ແກ່ການຈັດຕັ້ງ ແລະ ການເຄື່ອນໄຫວວຽກງານຂອງຄະນະສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງໃຫ້ໄດ້ຮັບຜົນດີ ແລະ ມີປະສິດທິພາບສູງ ແລະ ເປັນບາດກ້າວສຳຄັນໃນການເພີ່ມທະວີຄວາມຮັບຜິດຊອບ ແລະ ຂະຫຍາຍຂອບເຂດການເຮັດວຽກຂອງສະພາປະຊາຊົນແຂວງໃຫ້ເຂົ້າເຖິງ ແລະ ຕອບສະໜອງຄວາມຮຽກຮ້ອງຕ້ອງການຂອງປະຊາຊົນໃນແຕ່ລະທ້ອງຖິ່ນຢ່າງທົ່ວເຖິງ.